ຂາຍຈັ່ງໃດເຫັດບີນ? ໂອ້ ງາມຢູ່ເດ້ເນາະ. ເຫັດທຳມະຊາດ. ເຫັດທຳມະຊາດຫວາ? ນຶກວ່າປູກເອົາ ບໍ່ແມ່ນເນາະ. ເລາະເບິ່ງກັນເດີ. ໂອ້ ເປັນຕາເຫັດຫວານ ສະອອນ. ໂອ້ ກົບຂຽດຫຼາຍເນາະ. ແມ່ນເຫັດນ້ອຍຫວານເນາະ. ໂອ້ ສ່ຳນີ້ລະອັນນີ້. ແມ່ນຫວາ? ນ້ຳມັນໄຂ່ເນາະ. ສຸກແລ້ວຫວານີ້? ຖ້ວຍເທົ່າໃດ? ຊີມເບິ່ງກັນເດີ. ຄັນບໍ່ແຊບລະບໍ່ຊື້. ເອົາໃຫ້ແດ່ຖົງໜຶ່ງ ຖ້ວຍໜຶ່ງ. ແຊບຢູ່. ສະບາຍດີທ່ານຜູ້ຊົມ, ຕອນນີ້ສຽງດາວກຳລັງເດີນທາງຈາກໂພນສະຫວັນ ຊິໄປນ້ຳເນີນ ຫຼືວ່າໄປບ້ານສົ້ນຂົວ. ເພິ່ນວ່າມີລົດຕູ້ເນາະມາຮັບ, ຕອນນີ້ກໍຂີ່ລົດຕູ້ ເໝົາຈາກໂພນສະຫວັນໄປບ້ານສົ້ນຂົວ. ເພິ່ນວ່າຈະໃຊ້ເວລາປະມານ 4 ຊົ່ວໂມງ. ສະບາຍດີທ່ານຜູ້ຊົມທຸກທ່ານ, ຕອນນີ້ສຽງດາວຢູ່ທີ່ຕະຫຼາດເມືອງຄຳ ຕະຫຼາດແລງເມືອງຄຳເນາະ. ເຮົາຊິໄປເລາະເບິ່ງຕະຫຼາດວ່າມີຫຍັງນະ. ເປັນອາຫານພື້ນບ້ານ. ໂອ້ ໜໍ່ໄມ້ບັກໃຫຍ່ ໜໍ່ຫວານຫວາ ເປັນຕາແຊບເນາະ. ຂາຍຈັ່ງໃດເຫັດບີນ? ງາມຢູ່ເດ້ເນາະ. ເຫັດທຳມະຊາດ ເຫັດທຳມະຊາດຫວາ? ນຶກວ່າປູກເອົາ ບໍ່ແມ່ນເນາະ. ເລາະເບິ່ງກັນເດີ. ໂອ້ ເປັນຕາເຫັດຫວານ ສະອອນ. ໂອ້ ກົບຂຽດຫຼາຍເນາະ. ຈີນນາຍ. ໂອ້ ມີແຕ່ອາຫານທຳມະຊາດ. ໂອ້ ຈີນນາຍ ຖົງເທົ່າໃດນີ້? ໂອ້ ໂຕລະ 1000 ໂຕລະ 2000 ຫວາ? ແມ່ນຫວາ? ຢ້ານກ້ອງຫຍັງ? ບໍ່ໄດ້ວ່ານີ້ອະ. ໂອ້ ຕະຫຼາດບັກໃຫຍ່ ພີ່ນ້ອງເອີຍ. ໂອ້ ປານີ້ເນາະ ປານ້ອຍ ໄປເຮັດແນວໃດກິນ? ເອົາໄປນ້ຳ ບໍ່ ໄປອາບໄປນ້ຳ ແມ່ນຫວາ? ໂອ້ ແມ່ນເຮັດນ້ອຍຫວາເນາະ. ໂອ້ ຄັນສ່ຳນີ້ລະອັນນີ້ ແມ່ນຫວາ? ນ້ຳມັນໄຂ່ເນາະ. ຕົວຕໍ່ກໍມີ ໝາກຖົ່ວດິນ ສຸກແລ້ວຫວານີ້? ຖ້ວຍເທົ່າໃດ? ຊີມເບິ່ງກັນເດີ ຄັນບໍ່ແຊບລະບໍ່ຊື້. ເອົາໃຫ້ແດ່ຖົງໜຶ່ງ ຖ້ວຍໜຶ່ງ. ແຊບຢູ່ ແຊບຢູ່. ບໍ່ມີຫວາ ບໍ່ມີລະຕິດໜີ້ໄວ້ໄດ໋. ຮະ? ບໍ່ ຂ້ອຍນີ້ນະຊິຕິດໜີ້ເຈົ້າ. ຖ້ວຍດຽວພໍແລ້ວ ບໍ່ມີເງິນ. ຮອດ ເກືອບບໍ່ໄດ້ກິນ. ຂອບໃຈ. ໂອ້ ຜັກກູດມັນ ບໍ່ຮູ້ກິນຕິຕົວກົບ. ໂອ້ ສະອອນໜໍ່ຫວານນີ້ເນາະ. ກົບຫວາ? ໂອ້ ບໍ່ມີບ່ອນເຮັດກິນ ໄປເຮັດກິນຢູ່ໃສ? ໂອ້ ໝາກໄມ້ເປັນຕາແຊບເນາະ. ອັນນີ້ແມ່ນຕະຫຼາດແລງຫວາ? ບໍ່? ຮະ? ໂລເທົ່າໃດໝາກໄມ້? ໝາກແອັບເປິ້ນນີ້ ປາໂທ້ ໂລ 25,000 ພຸ້ນນະ ຄືຂາຍແພງແທ້. ເບິ່ງດູ ໂອ້ ພໍດີໂລເລີຍເນາະ. ເອົາມາແຕ່ໃສໝາກແອັບເປິ້ນ? ຮະ? ແມ່ນກໍເມືອງຄຳ ມາແຕ່ເມືອງຄຳ. ເຈົ້າ ທ່ານຜູ້ຊົມ ຕອນນີ້ເຮົາກະອອກເດີນທາງຕໍ່ເນາະ ອອກເດີນທາງຕໍ່ໄປນ້ຳເນີນ ເມືອງຫົວເມືອງ ແຂວງຫົວພັນ. ກະຕອນນີ້ກະຍັງບໍ່ຮອດເຄິ່ງທາງເທື່ອເນາະ ເຮົາກະກາຍເມືອງຄຳມາໜ້ອຍດຽວ. ຂະນະເຮົາເດີນທາງໄປຕໍ່ ຕອນນີ້ກະຄ່ອຍຄ່ຳລົງແລງ ຟ້າມືດ ຝົນຊິຕົກອີກແລ້ວເນາະ. ກໍເປັນທາງຂຶ້ນພູແດ່ ລົດເຮົາກະແລ່ນຊ້າໆ ເພາະວ່າສະພາບລົດຄ່ອນຂ້າງວ່າເກົ່າຫຼາຍ ໂດກຫຼາຍເນາະ ກະຄ່ອຍໄປ. ຄາດວ່າຈະໃຊ້ເວລາຄ່ຳໆພຸ້ນແຫຼະ ຈຶ່ງຊິຮອດນ້ຳເນີນ. ຊົມທິວທັດທຳມະຊາດໄປກ່ອນເນາະ ທ່ານຜູ້ຊົມ ພໍ່ແມ່ພີ່ນ້ອງທຸກຄົນ.